ວິທີການລົງທະບຽນ B20KT ແບບລະອຽດທີ່ສຸດ. EP ນີ້ເປັນ EP ທີ 1 ກ່ຽວກັບ B20KT. ກ່ອນທີ່ຈະທຳການລົງທະບຽນ, ທຸກຄົນຕ້ອງເຂົ້າໃຈກ່ອນວ່າ B20KT ແມ່ນຫຍັງ ແລະ ຈຳເປັນບໍ່ທີ່ຈະຕ້ອງລົງທະບຽນ B20KT? ດຽວແອດຈະອະທິບາຍກ່ອນ. B20KT ເປັນໂບຣກເກີ ຫຼືວ່າເປັນບໍລິສັດສື່ກາງໃນການຊື້ຂາຍຫຸ້ນໃນຕະຫຼາດຫຼັກຊັບລາວ, ຊຶ່ງໃນປັດຈຸບັນຕາມຂໍ້ມູນຈະມີຢູ່ສາມບໍລິສັດ. ອັນທີໜຶ່ງຈະເປັນຂອງ B20KT, ອັນທີສອງກໍຈະເປັນຂອງບໍລິສັດຫຼັກຊັບລາວຈີນຈຳກັດ ແລະ ອັນທີສາມແມ່ນຈະເປັນຂອງ LDB. ແຕ່ວ່າແອດຈະມາແນະນຳວິທີການລົງທະບຽນສະເພາະຂອງ B20KT ເທົ່ານັ້ນ. ແນ່ນອນວ່າ ຫຼາຍຄົນອາດຈະຍັງບໍ່ທັນໄດ້ເຂົ້າໃຈກ່ຽວກັບການຊື້ຂາຍຫຸ້ນເທື່ອ. ຄຳວ່າຊື້ຂາຍຫຸ້ນໃນທີ່ນີ້ໝາຍເຖິງການຊື້ຂາຍໃນຕະຫຼາດຫຼັກຊັບລາວ, ບໍ່ໄດ້ໝາຍເຖິງການຊື້ຂາຍທີ່ທຸກຄົນຮູ້ຈັກກັນດີ ເຊັ່ນ ຈະມີກຣາຟຂຶ້ນລົງທຸກໆ 5 ນາທີ, 10 ນາທີ ຫຼືວ່າ 30 ນາທີ. ໃນການຊື້ຂາຍຫຸ້ນນີ້ ແມ່ນໝາຍເຖິງການຊື້ຂາຍຫຸ້ນໃນຕະຫຼາດຫຼັກຊັບລາວທີ່ມີຫຼາຍບໍລິສັດ ແລະ ການຊື້ຂາຍແມ່ນຈະໄດ້ຜົນກຳໄລຢູ່ສອງແບບ. ແບບທີໜຶ່ງແມ່ນຈະໄດ້ຈາກການຊື້ມາ ແລະ ຂາຍອອກ, ແຕ່ທັງນີ້ທັງນັ້ນແມ່ນຈະຂຶ້ນກັບຫຸ້ນຂຶ້ນ ຫຼືວ່າຫຸ້ນລົງເທົ່ານັ້ນເດີ້. ເຊັ່ນ ປັດຈຸບັນແອດຊື້ມາ 2,000 ກີບ, ອີກ 5 ມື້ຕໍ່ໄປ ຫຸ້ນຈະຂຶ້ນເປັນຢູ່ 2,500 ກີບ. ຖ້າຫາກວ່າແອດຂາຍອອກກໍຈະໄດ້ກຳໄລຈາກການຂາຍຫຸ້ນນັ້ນ, ແຕ່ຖ້າຫາກວ່າຫຸ້ນລົງແອດກໍຈະຂາດທຶນນັ້ນເອງ. ແລະ ກຳໄລແບບທີສອງແມ່ນຈະໄດ້ເງິນຈາກການປັນຜົນໃນແຕ່ລະປີ. ຕົວຢ່າງ ແອດຊື້ຫຸ້ນໄວ້ຢູ່ 1,000 ຫຸ້ນ, ແຕ່ວ່າແອດບໍ່ໄດ້ຂາຍອອກ, ຕ້ອງການໃຫ້ເປັນທຶນ ແລະ ຮັບເງິນປັນຜົນຈາກບໍລິສັດທີ່ແອດຖືຫຸ້ນຢູ່, ແລ້ວຕົກປີມາແອດກໍຈະໄດ້ຜົນກຳໄລຈາກການປັນຜົນ. ຕົວຢ່າງ ເງິນປັນຜົນແມ່ນໄດ້ຢູ່ 100 ກີບຕໍ່ຫຸ້ນ, ກໍເອົາມາຄູນຈຳນວນຫຸ້ນທີ່ແອດອະທິບາຍມາປະມານນີ້, ກໍຫວັງວ່າທຸກຄົນຄົງຈະເຂົ້າໃຈ ແລະ ສາມາດພິຈາລະນາວ່າຕ້ອງການຊື້ຫຸ້ນຫຼືບໍ່. ຖ້າຫາກວ່າຕ້ອງການຊື້ຫຸ້ນ ແມ່ນສາມາດລົງທະບຽນດ້ວຍຕົນເອງໄດ້ຜ່ານແອັບ B21. ກ່ອນທີ່ຈະລົງທະບຽນແມ່ນຕ້ອງໄດ້ໃຊ້ແອັບ B21. ກ່ອນອື່ນແມ່ນເປີດແອັບ B21 ຂຶ້ນມາ ແລ້ວທຳການຜູກບັນຊີໃຫ້ຮຽບຮ້ອຍ. ໂຕນີ້ແອດກໍຫວັງວ່າທຸກຄົນໜ້າຈະມີກັນເບິດທຸກຄົນແລ້ວ. ຫຼັງຈາກທີ່ເຂົ້າສູ່ລະບົບ B21 ແລ້ວ, ກົດທີ່ເມນູ B20KT ຢູ່ບ່ອນນີ້, ແລ້ວຫຼັງຈາກນັ້ນກົດໃສ່ບ່ອນນີ້ ບ່ອນບັນຊີ ແລະ ກົດທີ່ລົງທະບຽນໄດ້ເລີຍ. ຫຼັງຈາກນັ້ນກໍໃຫ້ເລືອກບັນຊີທີ່ຕ້ອງການໃຫ້ລະບົບຕັດເງິນ ແລະ ໂອນເງິນເຂົ້າອອກຈາກການຊື້ຂາຍຫຸ້ນ. ສະໝັກບັນຊີ B20KT ສາມາດແກ້ໄຂຊື່ ຫຼື ບໍ່ແກ້ໄຂກໍໄດ້, ເພາະໜ້ານີ້ແມ່ນລະບົບຈະດຶງມາຈາກບັນຊີທະນາຄານຮຽບຮ້ອຍແລ້ວ. ໂຕນີ້ກໍສາມາດກົດຕໍ່ໄປ ຫຼືວ່າໃຜທີ່ຕ້ອງການແກ້ໄຂກໍສາມາດແກ້ໄຂໄດ້. ແຕ່ວ່າອັນນີ້ແອດຈະກົດຕໍ່ໄປໄດ້ເລີຍ ເພາະວ່າມັນຖືກຕ້ອງແລ້ວ. ແລ້ວໃຫ້ທຳການເພີ່ມເອກະສານທີ່ຕ້ອງການລົງທະບຽນ. ເອກະສານຕ້ອງບໍ່ໝົດອາຍຸເດີ້. ຖ້າຫາກວ່າເປັນພາສະປອດ ແມ່ນຕ້ອງບໍ່ໝົດອາຍຸຄືກັນ. ຖ້າຫາກວ່າໝົດອາຍຸພາຍໃນ 3 ເດືອນຂ້າງໜ້າ ແມ່ນບໍ່ສາມາດສະໝັກໄດ້ເດີ້. ຕົວຢ່າງ ເດືອນນີ້ແມ່ນເດືອນ 1 ແລ້ວພາສະປອດໝົດອາຍຸຢູ່ເດືອນ 4 ແມ່ນຈະບໍ່ໄດ້ເດີ້. ທຳການເລືອກເອກະສານທີ່ຕ້ອງການປະກອບ, ໃສ່ເອກະສານເລກທີ, ລົງວັນທີກໍຄືມື້ນີ້, ມື້ທີ່ສະໝັກ ແລະ ວັນໝົດອາຍຸເອກະສານທີ່ຈະປະກອບ ແລ້ວອັບໂຫຼດ ຫຼືວ່າຖ່າຍຮູບເອກະສານໄດ້ເລີຍ. ຖ້າຫາກວ່າບັດປະຈຳຕົວ ແມ່ນໃຫ້ໃສ່ແບບນີ້ ແລະ ຖ້າຫາກວ່າພາສະປອດ ແມ່ນໃຫ້ໃສ່ແບບນີ້ເລີຍ ແລ້ວກົດຕໍ່ໄປ. ໃສ່ເບີໂທລະສັບປັດຈຸບັນທີ່ສາມາດໂທເຂົ້າໂທອອກໄດ້, ໃສ່ອີເມວທີ່ສາມາດຮັບຂໍ້ຄວາມໄດ້, ເລກບັນຊີ, ລະຫັດເຂົ້າລະບົບເພິ່ນຈະສົ່ງເຂົ້າຜ່ານທາງອີເມວ, ທີ່ຢູ່ແມ່ນໃຫ້ໃສ່ຕາມເອກະສານທີ່ປະກອບ, ສ່ວນຊື່ນາມສະກຸນແມ່ນໃຫ້ໃສ່ຊື່ໃນຄອບຄົວທີ່ສາມາດຕິດຕໍ່ໄດ້ ແລະ ໃສ່ເບີໂທຕິດຕໍ່ຂອງເພິ່ນໃສ່. ຫຼັງຈາກທີ່ໃສ່ຂໍ້ມູນຄົບຖ້ວນແລ້ວ, ກົດທີ່ຕໍ່ໄປໄດ້ເລີຍ. ແລ້ວຫຼັງຈາກນັ້ນໃຫ້ເລື່ອນລົງລຸ່ມເພື່ອອ່ານເງື່ອນໄຂໃຫ້ລະອຽດ ແລະ ລົງລາຍເຊັນຢູ່ບ່ອນນີ້. ຖ້າຫາກວ່າໃຜທີ່ບໍ່ມີລາຍເຊັນແມ່ນສາມາດຂຽນຊື່ພາສາລາວໄດ້ເລີຍ ແລ້ວກົດທີ່ຂ້າພະເຈົ້າຍອມຮັບຂໍ້ຕົກລົງ ແລະ ເງື່ອນໄຂ ແລ້ວກົດຕໍ່ໄປ. ຖ້າຫາກວ່າໄດ້ QR ແບບນີ້ຂຶ້ນມາແລ້ວ ແມ່ນຖືວ່າລົງທະບຽນສຳເລັດ, ແຕ່ວ່າຍັງບໍ່ທັນໄດ້ສຳເລັດ 100% ເນື່ອງຈາກວ່າຕ້ອງລໍຖ້າພະນັກງານເພິ່ນທຳການອະນຸມັດພາຍໃນ 3 ມື້ ແລະ ຕ້ອງເປັນມື້ເຮັດວຽກຂອງເພິ່ນກ່ອນ. ຖ້າຫາກວ່າບໍ່ເຫັນຂໍ້ຄວາມທັກມາ ແມ່ນຕ້ອງໄດ້ເຂົ້າໄປພົວພັນທີ່ສຳນັກງານ B20KT ຂອງເພິ່ນເດີ. ສ່ວນສຳມະໂນຄົວແມ່ນຕ້ອງໄດ້ໄປລົງທະບຽນຜ່ານໜ່ວຍບໍລິການເທົ່ານັ້ນ, ຈະບໍ່ສາມາດລົງທະບຽນອອນລາຍໄດ້. ລົງທະບຽນອອນລາຍສາມາດລົງໄດ້ຜ່ານບັດປະຈຳຕົວ ຫຼືວ່າໜັງສືຜ່ານແດນ ຫຼືວ່າພາສປອດ. ໃນຕົວຢ່າງນີ້ ຖ້າຫາກວ່າໄດ້ຢູເຊີແລ້ວ ແລະ ລະຫັດຜ່ານແລ້ວ, ກັບໄປໜ້າຫຼັກຕະຫຼາດຫຼັກຊັບກ່ອນ ແລ້ວກົດທີ່ບັນຊີ. ຫຼັງຈາກນັ້ນແມ່ນໃຫ້ໃສ່ເລກບັນຊີຕະຫຼາດຫຼັກຊັບໃສ່ ແລະ ໃສ່ລະຫັດຜ່ານ. ເລກບັນຊີ ແລະ ລະຫັດຜ່ານແມ່ນເອົາມາຈາກອີເມວເດີ. ຫຼັງຈາກທີ່ວ່າໃສ່ຄົບແລ້ວ ກົດທີ່ຈື່ບໍ່ນີ້ເພື່ອຕໍ່ໄປ ເຮົາຈະບໍ່ໄດ້ພິມເລກບັນຊີຕື່ມ, ກໍສາມາດໃຫ້ລະບົບຈື່ໄດ້ ແລ້ວກົດເຂົ້າສູ່ລະບົບໄດ້ເລີຍ. ພຽງແຕ່ເທົ່ານີ້ກໍສາມາດເຂົ້າລະບົບຊື້ຂາຍໄດ້ປົກກະຕິແລ້ວ. ສ່ວນໃນ EP ຕໍ່ໄປ ແອດຈະມາແນະນຳວິທີການຊື້ຫຸ້ນໃນ B20KT ກັນ. ຖ້າຫາກວ່າແອດສອນອະທິບາຍເຂົ້າໃຈງ່າຍ, ຊັດເຈນ, ກໍຢ່າລືມຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດເດີ.